ມື້ນີ້ຈະມາເວົ້າໃນມຸມມອງທີ່ວ່າຢາກແບ່ງປັນສິ່ງດີໆໃຫ້ນ້ອງໆເອົາໄປປັບໃຊ້ໃນການກຽມເສັງພາສາເກົາຫຼີເນາະ. ກໍບໍ່ແມ່ນວ່າຮູ້ຫຼາຍແລະຈະມາສອນແບບນີ້ເນາະ, ແຕ່ກໍຢາກໃຫ້ຜູ້ທີ່ມາເບິ່ງຄລິບວິດີໂອນີ້ ໂຕໃດມີປະໂຫຍດກໍເອົາໄປໃຊ້, ໂຕໃດທີ່ບໍ່ເປັນປະໂຫຍດເນາະ ກໍບໍ່ຕ້ອງເກັບໄວ້ເນາະ. ຈະມາແບ່ງປັນສາມວິທີບໍລິຫານຕົວເອງແນວໃດກ່ອນມື້ເສັງຕົວຈິງເນາະ. ຂໍ້ທີໜຶ່ງກໍຄື ສົມມຸດວ່າມື້ອື່ນເຮົາຈະເສັງຕົວຈິງ, ໃນຄ່ຳຄືນນີ້ເນາະ ເຮົາບໍ່ຕ້ອງເບິ່ງບົດຮຽນເດິກຫຼາຍ, ບໍ່ຕ້ອງນອນເດິກຫຼາຍ ແລະ ຢ່າຕື່ນເຕັ້ນຫຼາຍເກີນໄປ. ເພາະການທີ່ເຮົານອນເດິກຫັ້ນຈະເຮັດໃຫ້ຮ່າງກາຍຂອງເຮົາອ່ອນເພຍໃນມື້ຖັດໄປເນາະ, ຈະເຮັດໃຫ້ເຮົາບໍ່ມີສະມາທິໃນການຄິດ ແລະ ແກ້ໄຂບັນຫາບໍ່ໄດ້ເນາະ. ຂໍ້ທີສອງກໍຄື ເຮົາຕ້ອງນອນຢ່າງໜ້ອຍ 7 ຫາ 8 ຊົ່ວໂມງເນາະ. ຖ້າວ່າບາງຄົນນອນບໍ່ຫຼັບດີ ກໍແນະນຳໃຫ້ໄປອອກກຳລັງກາຍເບົາໆ 20 ຫາ 30 ນາທີ ຍ່າງຫຼິ້ນເນາະ. ແລະ ທີ່ສຳຄັນກໍຄືເຮົາຕ້ອງກິນເຂົ້າເຊົ້າ ແລະ ດື່ມນ້ຳໃຫ້ພຽງພໍກ່ອນເສັງຕົວຈິງເນາະ. ວິທີທີສາມກໍຄື ເຮົາຢ່າຄິດວ່າຄຳສັບທີ່ເຮົາຮູ້ນັ້ນເນາະ ຈະເປັນຄຳຕອບຂອງຄຳຖາມນັ້ນ 100%. ເພາະອັນນີ້ກໍເຄີຍເຈີກັບຕົວເອງມາເນາະ, ກໍຄືບາງຄຳສັບທີ່ເຮົາຮູ້ເນາະ ເຮົາມັກຄິດວ່າຕ້ອງເປັນຂໍ້ທີ່ຖືກແນ່ນອນເນາະ, ແຕ່ທີ່ຈິງປະເດັນກໍຄື ຢາກໃຫ້ທຸກຄົນເນາະ ສັງເກດເນື້ອໃນໂດຍລວມເນາະ, ສັງເກດຄຳຖາມດີໆ ກ່ອນທີ່ເຮົາຈະໄປເລືອກຄຳຕອບເນາະ.